ຳລັບລາງວັນນາຄະລາດຄຳຄັ້ງທຳອິດເນາະ ກໍບໍ່ຄິດວ່າ ໂອ້ ເພິ່ນຊິເຮັດເປັນນາຄະລາດຄຳເນາະ ກໍອາດຈະຄິດວ່າ ຊິເປັນໄມບໍ່ ຊິເປັນອັນອື່ນທີ່ວ່າເວົ້າເຖິງໂຄສົກບໍ່ ຫຼືວ່າເວົ້າເຖິງນັກຮ້ອງລາງວັນຕ່າງໆເນາະ ກໍຄິດວ່າໜ້າຈະເປັນໄມບໍ່ ຫຼືວ່າເປັນອັນອື່ນ ແຕ່ວ່າພໍມາເຫັນແລ້ວ ໂອ້ ຮູ້ສຶກປະຫຼາດໃຈຫຼາຍ. ໂດຍ. ງານ Lao Entertainment Award ງານນີ້ກໍຄືເປັນງານທີ່ປະກາດລາງວັນໃຫ້ກັບຜູ້ຈັດລາຍການ ຫຼືວ່າຜູ້ທີ່ຢູ່ໃນວົງການບັນເທີງ ກໍຮູ້ສຶກດີໃຈ ຮູ້ສຶກດີໃຈຫຼາຍທີ່ວ່າມີງານຈັ່ງຊີ້ ທີ່ວ່າຈັດງານຈັ່ງຊີ້ຂຶ້ນມາ ກໍເພື່ອວ່າມອບຂອງຂວັນໃຫ້ກັບຜູ້ທີ່ສ້າງສີສັນ ສ້າງຄວາມບັນເທີງໃຫ້ກັບຊາວລາວທົ່ວປະເທດ ແລະ ອີກສິ່ງໜຶ່ງກໍເປັນກຳລັງຈິດກຳລັງໃຈໃຫ້ກັບນັກຈັດລາຍການບໍ່ ນັກສິລະປິນ ບໍ່ວ່າຈະເປັນນັກຮ້ອງ ໝໍລຳຕ່າງໆ ຫຼື ຜູ້ຢູ່ເບື້ອງຫຼັງ. ຜົນງານຂອງຕົວເອງແຕກຕ່າງ ຫຼືວ່າໂດດເດັ່ນຈາກຄົນອື່ນແນວໃດເນາະ ກະຮູ້ສຶກວ່າຈະໂດດເດັ່ນເລື່ອງຂອງການລາຍງານຂ່າວໆ ຕັ້ງແຕ່ເຊົ້າກັນເລີຍເນາະ ຕັ້ງແຕ່ເວລາ 7:30 ມາອັບເດດ ບໍ່ວ່າຈະເປັນອັດຕາການແລກປ່ຽນ ຫຼືວ່າລາຄານ້ຳມູກນ້ຳມັນ ແລະ ນອກຈາກນັ້ນແລ້ວຍັງມີກ່ຽວກັບສະພາບດິນຟ້າອາກາດນຳອີກ. ສົ່ງເພງງານ ຜົນງານຢຸດຊະ ເພາະວ່າມັນເປັນເພງຢຸດຊະນີ້ເປັນເພງທີ່ມີຄວາມໝາຍ ຢາກໃຫ້ຄົນເຊົາຕັດໄມ້ເນາະ ເພາະວ່າໂລກດຽວນີ້ກໍຮ້ອນຫຼາຍ. ແລະ ສຳລັບງານ Lao Entertainment Award ໃນປີນີ້ເນາະ ຂໍບອກໄດ້ເລີຍເນາະວ່າຍິ່ງໃຫຍ່ຢ່າງແນ່ນອນເນາະ ເຊິ່ງວ່າໄດ້ເປັນຄັ້ງທຳອິດ ເຊິ່ງວ່າຈະໄດ້ຈັດຢູ່ທີ່ ສປປ ລາວ ຂອງພວກເຮົາເນາະ ເຊິ່ງພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ແລະ ວັດທະນະທຳນັ້ນເອງ. ຖ້າລາງວັນທີ່ວ່າສົ່ງເຂົ້າປະກວດໄດ້ຮັບຜົນ ຈະມີຜົນແນວໃດກັບຕົນເອງແມ່ນບໍ່? ກໍໝາຍເຖິງວ່າກໍຕ້ອງເປັນລາງວັນໜຶ່ງທີ່ຮູ້ສຶກວ່າຕ້ອງຂໍບອກວ່າພູມໃຈຫຼາຍ ຖ້າວ່າໄດ້ເນາະ ຖ້າວ່າລາງວັນນີ້ໄດ້ມາກໍຈະເຮັດໃຫ້ຕົວເອງມີແຮງຜັກດັນໃນການຜະລິດຜົນງານ ແລະກະຜະລິດຫຼາຍໆສິ່ງຫຼາຍໆຢ່າງອອກມາໃຫ້ດີທີ່ສຸດ. ຖ້າວ່າຜົນງານທີ່ວ່າສົ່ງເຂົ້າໄປປະກວດແລ້ວບໍ່ໄດ້ລາງວັນກໍບໍ່ເປັນຫຍັງເນາະ ພວກເຮົາກໍບໍ່ເສຍໃຈ ແລ້ວກໍເປັນບົດຮຽນທີ່ດີ ເພື່ອວ່າຈະເປັນການພັດທະນາຝີມື ແລ້ວກໍລວມໄປເຖິງການເຮັດວຽກອັນໃໝ່ໆທີ່ຈະກ້າວໄປໃນປີຕໍ່ໄປ. ສຳລັບລາງວັນນີ້ເນາະ ເຮົາກໍຮູ້ສຶກວ່າມີຄຸນຄ່າຕໍ່ໂຕພວກເຮົາຫຼາຍ ເພາະວ່າພວກເຮົາເຮັດວຽກມາເນາະ ກະເຮັດດ້ວຍໃຈ ພວກເຮົາຕ້ອງການສິ່ງຂອງສິ່ງໜຶ່ງທີ່ຢັ້ງຢືນວ່າພວກເຮົາເຮັດໄດ້ສຳເລັດແລ້ວ ໃຫ້ເຮັດວ່າພວກເຮົາເຮັດໄດ້ມີຄຸນນະພາບແລ້ວ ກະຮູ້ສຶກດີທີ່ມີລາງວັນນີ້ຂຶ້ນມາເພື່ອປອບໃຈພວກເຮົາ. ແລະ ໃນມື້ນີ້ເຮົາກໍໄດ້ມາຟັງຄຳຄິດຄຳເຫັນຂອງເຫຼົ່າບັນດານັກຈັດລາຍການກັນໄປແລ້ວ. ມື້ອື່ນ ແລະ ມື້ຕໍ່ໆໄປ ເຮົາຈະມາຟັງມາຮັບຮູ້ຄຳຄິດເຫັນຂອງທ່ານອື່ນໆກັນ. ສ່ວນຈະເປັນໃຜກັນແດ່ນັ້ນ ກໍຕ້ອງຕິດຕາມກັນໄດ້ໃນເວລາ 18:55 ເຖິງເວລາ 19 ໂມງທຸກໆມື້ທາງໂທລະພາບລາວສະຕາ.